ຕອນນີ້ເຕັກກໍຊິມາຕົ້ມກາເຟເນາະ ເປັນອຸປະກອນທີ່ອັນຮ້າງໆເນາະ ທີ່ວ່າມັນເພແລ້ວ ເຕັກເກັບມານີ້ ລະມັດລະວັງໃຫ້ດີ ໃນການໃຊ້ນີ້ກໍຕ້ອງຜູ້ທີ່ມີຄວາມຮູ້ແດ່ເນາະ ຜູ້ໃດບໍ່ມີຄວາມຮູ້ກໍມີແຕ່ຈັກໜ່ອຍ ອັນ ໄປເລີ່ມຕົ້ນຊີວິດໃໝ່ໃນຊາດໜ້າ ບໍ່ແມ່ນຫຍັງດອກ ຕ້ອງສອບຖາມຜູ້ທີ່ມີຄວາມຮູ້ນະ ຖ້າຜູ້ໃດຢາກລອກລຽນແບບກໍຕ້ອງສອບຖາມໃຫ້ລະອຽດເນາະ ແຕ່ບໍ່ກໍມາຖາມນຳດີເຈບອງ XYL ນີ້ແຫຼະເນາະ. ເປັນອຸປະກອນງ່າຍໆ ເຂົາກໍຈະບໍ່ໃຫ້ມັນຈຸກັນເນາະ ຖ້າມັນໄປຈຸກັບເຫຼັກນີ້ ມັນກໍຊິມີການລະເບີດຂຶ້ນເນາະ ສອງອັນນະ ເປັນອຸປະກອນເຫຼືອໃຊ້ ເຕັງມ້າງອອກມາຈາກອັນນີ້ ຈາກໝໍ້ຕົ້ມນ້ຳ ໝໍ້ຕົ້ມນ້ຳ ມັນເປື່ອຍ ມັນເສຍ ແລ້ວກໍເລີຍເອົາອອກມາ. ບາດນີ້ເຕັກກໍຊິມາທຳການຕົ້ມນ້ຳ ເພື່ອຊິກິນກາເຟ ເຕັກກໍຊິມາເອົານ້ຳເນາະ ເຮົາຕ້ອງກະກຽມລະອຽດກ່ອນເນາະ ເປັນວິທີງ່າຍໆ ດີກວ່າໄປດັງໄຟເປົ່າຈົນຫົວສັ່ນເນາະ. ນີ້ ເຮົາກໍມາວາງ ວາງໃຫ້ມັນຕົງໆ ອັນນີ້ເຮົາກໍເລີ່ມສຽບເລີຍເນາະ ເຮົາກໍເລີ່ມສຽບປັກໄຟ ລໍເບິ່ງເນາະ ຈັກພັກໜຶ່ງ ອັນ ມັນກໍຈະເລີ່ມມີການ ອັນ ເຮົາຈະບໍ່ມາຈັບເດ້ເນາະ ຖ້າເຮົາຈັບນີ້ມັນກໍຊິຄືເວົ້າຫັ້ນແຫຼະ ການຂະຫຍາຍໂຕກໍຊິໄດ້ຢຸດລົງ ມັນຈະແດງຂຶ້ນເນາະ ຖ້າໄຟມັນເຂົ້າ ຕ້ອງລໍປະມານກໍຫຼາຍນາທີເຕີບຢູ່ເນາະ. ກໍຕ້ອງລໍດົນເຕີບເນາະ. ມີສຽງຂຶ້ນມາແລ້ວນີ້ ມີສຽງຂຶ້ນມາແລ້ວພີ່ນ້ອງ. ເປັນວິທີງ່າຍໆ ເວລາເຮົາມາແຕ່ຫຼິ້ນແຕ່ທ່ຽວ ຮ້ານກະຫຼອກກະລີ ບໍ່ມາແຕ່ຫຼິ້ນໝາກອີຕອກອີເຕົາ ຢູ່ໃນບຸນໃນສິນ ເຮົາມາເຮົາຢາກກິນກາເຟ ເວລາເຮົາ ອັນນີ້ ເຮົາບໍ່ທັນຢາກນອນນະ ເຮົາຢາກກິນກາເຟຫຼິ້ນ ງ່າຍໆເລີຍພີ່ນ້ອງ. ເຮົາເກັບໄວ້ຢູ່ຫ້ອງນອນດີໆ ຢ້ານຄົນເຂົາມາພໍ້ ຜູ້ບໍ່ຈັກອີ່ຫຍັງມາຈັບມັນຈັບນີ້ ມາສຽບໄປທົ່ວທີບທົ່ວແດນ ກໍມີຫວັງໄດ້ຫຼິ້ນໝາກອີເຕົາຕໍ່ອີກ. ຕອນນີ້ເຮົາກຳລັງອັນນີ້ເນາະ ເຮົາກຳລັງຜ່າເນາະ. ມີສຽງຂຶ້ນມາແລ້ວພີ່ນ້ອງ ມີສຽງຂຶ້ນມາແລ້ວ ແດງຂຶ້ນມາແລ້ວພີ່ນ້ອງ ແດງຂຶ້ນມາແລ້ວ ແດງຂຶ້ນມາແລ້ວຝັ່ງນີ້. ດັງອີອີກ ຄືສອງອັນນີ້ພະຍາຍາມທີ່ສຸດເນາະ ບໍ່ໃຫ້ມັນມາຈຸເຂົ້າກັນ. ຖ້າເອົາມາຈຸເຂົ້າກັນນີ້ກໍມັນຈະມີການຊັອດເນາະ ເພາະວ່າກະແສໄຟຟ້າຄວາມແຮງສູງເນາະ ໄຟບ້ານ. ຮ້ອນຂຶ້ນມາແລ້ວພີ່ນ້ອງ ກໍຊິປະມານຢູ່ 10 ປາຍນາທີພຸ້ນແຫຼະ. ຕອນນີ້ກໍເລີ່ມມີຈຸດປວກຂຶ້ນມາແລ້ວເນາະ ເລີ່ມມີຈຸດປວກຂຶ້ນມາແລ້ວພີ່ນ້ອງ. ເລີ່ມເດືອດ ນ້ຳເລີ່ມເດືອດຂຶ້ນມາແລ້ວພີ່ນ້ອງ. ເດືອດຂຶ້ນມາແລ້ວພີ່ນ້ອງ ເດືອດຂຶ້ນມາ. ຕອນນີ້ເຮົາກໍຊິເອົາມາໃຫ້ເບິ່ງຈໍ່ໆເນາະ. ນ້ຳເລີ່ມເດືອດຂຶ້ນມາແລ້ວພີ່ນ້ອງ. ມັນຈະມີການແດງຂຶ້ນມາເນາະ ແດງ ແດງ ແດງຂຶ້ນ ມັນແດງຂຶ້ນເດ້. ເຮົາກໍຕ້ອງລໍເນາະ ເພາະວ່າຕ້ອງລໍຈັກພັກໜຶ່ງເນາະ ໃຈເຢັນໆເນາະ. ຖ້າເຮົາບໍ່ລໍແລ້ວ ເຮົາກໍຊິບໍ່ໄດ້ອັນນີ້ເດ້ ເຮົາກໍຊິບໍ່ໄດ້ກິນມັນຟົດດີໆງາມໆເນາະ. ເລີ່ມຟົດຂຶ້ນມາແລ້ວພີ່ນ້ອງ. ຖ້າຫຼາຍຄົນສົນໃຈກະຢາກເຮັດແບບນີ້ກະໄດ້ເນາະ. ເຮົາກະຊື້ມາເນາະໝໍ້ ເຮົາກະມາມ້າງອອກມາກະໄດ້. ເຮົາຊິຫຸງເຂົ້າ ຫຼື ຕົ້ມນ້ຳໜຶ້ງເຂົ້າຫຍັງກະໄດ້ພີ່ນ້ອງ. ບໍ່ຈຳເປັນຕ້ອງໄປຊື້ລາຄາແພງ ງ່າຍໆ ເປັນວິທີງ່າຍໆ ຂອງດີເຈປອງ XYL. ຖ້າຜູ້ໃດອັນບໍ່ເຂົ້າໃຈກໍສອບຖາມ ຖ້າຜູ້ໃດບໍ່ສອບຖາມ ກໍຈະໄດ້ເລີ່ມຕົ້ນຊີວິດໃໝ່ໃນຊາດໜ້າ ຄືດັ່ງທີ່ກ່າວມາເນາະ. ຕອນນີ້ນ້ຳກຳລັງເດືອດເນາະ ນ້ຳເລີ່ມເດືອດແລ້ວພີ່ນ້ອງເອີຍ. ຫຼືວ່າສ່ຳນີ້ກໍສາມາດກິນໄດ້ເນາະ ຄືວ່າເຮົາຕົ້ມກາເຟກໍສາມາດກິນໄດ້ໃຫ້ມັນຮ້ອນ ແຕ່ວ່າເຮົາຕ້ອງການໃຫ້ນ້ຳເດືອດທີ່ສຸດເນາະ. ເພາະເຮົາມັກກິນໃຫ້ນ້ຳມັນຮ້ອນ. ໂອເຄເນາະ ເຮົາຈະໄປຕັດເອົາຕອນອັນທີ່ວ່ານ້ຳເດືອດເນາະ. ເຢ້ ຈັ່ງຊິໄດ້ກິນແລ້ວ ຕອນນີ້ນ້ຳເດືອດແລ້ວ ມາເບິ່ງນຳກັນເລີຍພີ່ນ້ອງ. ປະມານຢູ່ 15 ນາທີເນາະ ມັນຈະເດືອດ. ຕອນນີ້ເຮົາກໍຊິມາຖອດປັກອອກກ່ອນເນາະ ເພື່ອຄວາມປອດໄພເນາະ. ເຫັນບໍ່ພີ່ນ້ອງ ເຫັນບໍ່? ອ້າວ ໂອເຄ ນີ້ເຮົາກໍຊິມາເອົາກາເຟມາສີກເລີຍ ສີກລົງເລີຍ. ນີ້ ເຮົາຈະມາຕັກນ້ຳໃສ່ບ່ວງໄວ້ເນາະ ເພື່ອເອົາໄວ້ລ້າງຊອງກາເຟເນາະ. ເອົາລົງເລີຍເນາະພີ່ນ້ອງ. ທີນີ້ເຮົາຢາກໃຫ້ມັນ ເສຍດາຍມັນເນາະ ເສຍດາຍມັນ ເຮົາກໍຕ້ອງນີ້ແນ່ ເຍາະໆໆໆ ຜ່ານ ອຢ ເລີຍພີ່ນ້ອງ. ມາກິນກາເຟໄດ້ເລີຍບາດນີ້. ໂອ້ໂຫ ສວຍງາມເລີຍພີ່ນ້ອງ. ອະລ່ອຍມາກ ອະລ່ອຍທີ່ສຸດເລີຍ. ຖ້າເປັນຢ່າງນີ້ເຕັງກໍຢາກກິນທຸກວັນ. ມັນອາດຊິຮ້ອນແດ່ເນາະ. ຄັກຫຼາຍ. ເອົາເປັນວ່າ ຂໍຈົບສ່ຳນີ້ເນາະ. ມີຄລິບໜ້າຊິມາຝາກໃໝ່. ສຸດຍອດເລີຍ.